ມື້ນີ້ຊິພາໄປເບິ່ງພໍ່ຕູ້ສານມວຍ ເຊິ່ງມວຍນີ້ບໍ່ແມ່ນວ່າຊິສານໄດ້ງ່າຍໆໃດ໋ ຕ້ອງມີສີໄມ້ລາຍມື ຈັ່ງສາມາດສານໄດ້. ຄົນລຸ້ນໃໝ່ນີ້ບໍ່ຄ່ອຍເຫັນແລ້ວວ່າຊິສານມວຍກັນ ສ່ວນມາກກໍຊິເປັນຜູ້ເຖົ້າຜູ້ແກ່ບ້ານເຮົາ ທີ່ເຂົາເຈົ້າຍັງສານມວຍຂາຍ ຫຼືວ່າສານໄວ້ໜຶ້ງເຂົ້າໜຶ້ງນ້ຳໃນບ້ານ. ພໍໄດ້ແກ້ຍ້ອນນະມວຍນີ້ກະ ລະບາຍເງິນຍ້ອນມັນເລີຍ. ແຕ່ເຮົາເປັນຂວັນມັນ ບໍ່ເປັນ ເດັກນ້ອຍຊຸມື້ນີ້ບໍ່ເປັນແລ້ວ ບໍ່ເປັນແລ້ວເດັກນ້ອຍຊຸມື້ນີ້. ກໍຍັງມີຢູ່ບໍ່? ໂອ້ຍ ມັນຂະໜາຍເຂົາລະເຮັດ ໂອ້ຍ ຕິບເຂົ້າເຂົາຈະໄປໂທເຂົາເຈົ້າ ມັນຂະໜາຍນີ້ກໍດີ. ແຕ່ເຮືອນໄມ່ໄດ້ສານຕິບເຂົ້າ ອັນນີ້ເວົ້າຂາຍ ມາໄລ່ສານແຫຼະເນາະ ຈັກຕອກ. ໄປນີ້ແຫຼະ ເຮົາມີເງິນເດືອນ ດີກວ່າຢູ່ຊື່ໆເນາະ ດີກວ່າຢູ່ຊື່ ໆ ຈັບຫອນງອດໆງຽດໆໄປ. ຕາໄປສານຕາກະໄດ້ ຕາປ້າຍ ຕານີ້ເລີຍຕາ ຕາຂາດເຂົ້າຕາລະ. ສາມທົບຢູ່ ເຮົາກໍດຽວວ່າສານອັນດຽວແລ້ວເລີຍນະ. ໂອ້ ບໍ່ແມ່ນ ອັນນັ້ນ ຢາງ ຖົງຢາງໃສ່ເຄິ່ງກາງມາ ເຮົາຊົກ ມັນຢາງຊິວເລີຍ ເອົາຢາງໂອບເຂົາແລ້ວກໍໄປສວມລົງ. ຂອບຂວັນ. ມາ ໝໍນີ້ຊະວ່າໃສ່ເກີບຜິດເບື້ອງບາດ ຮະ ປາດໂທ້ ໂອ້ ແລ່ນລະ ໂອ້ຍ ໝາກທຸລຽນໄອ້ເປັນ ຫາກະສັບກະປັ້ນ ໄດ້ຊິພໍກິນ ກິນບັກໝີ່ບ້ານເຮົາດີກວ່າ ກັບສ່ຳນັ້ນນະ ບັກໝີ່ໄປຊຸບດີກວ່າ. ຄັກຢູ່ ວ່າມັນຢູ່ເປັນນະ. ໂອ້ຍ ຄັກໄດ໋ ຂອງເພິ່ນອຸດົມສົມບູນໄດ໋ ເນາະ. ລ້ຽງໄກ່ລ້ຽງກາ ໂອ້ຍ ສະບາຍ ໜໍ່ໄມ້ກໍຫ້ອມຂ້າງຢູ່. ນ້ຳພົງໄປຖືກກໍເກີດໜໍ່ໄມ້ຫານະກໍໄດ້ ເຮົາກໍໄດ້ກິນຍ້ອນລາວຫັ້ນແຫຼະ ເຮົາກໍໄດ້ ແກງເດ້ເນາະ. ແກງຄືບ້ານເຮົານີ້ບໍ່? ແກງຄືບ້ານເຮົານີ້ແຫຼະ ກໍມີເບິດຄືບ້ານເຮົາ ປາຍຫວີໄປຫຍັງກໍ ຍານາງກໍມີ ມີ ເຫັນຍານາງນີ້ແຮງຫຼາຍ ຍ່າງອອກແຕ່ເຮືອນນະ ມັນຄວັນກຸ້ມໆ ຍານາງ ມີເບິດເນາະ ມີໄດ໋. ໂອ້ຍ ຢູ່ພຸ້ນມັນຍັງອຸດົມສົມບູນແຮງ ພວກສັດປົງສັດປ່າກໍຍັງຫຼາຍ. ເບິ່ງຄລິບແລ້ວກໍໃຫ້ຄລິບບັນຍາຍໄປນຳເນາະພີ່ນ້ອງເນາະ ບາງເທື່ອກໍເບິດຄຳເວົ້າຄືກັນ ຜູ້ພາກກໍໄດ້. ອັນນີ້ກໍຈະເປັນພໍ່ຕູ້ເດີ ພໍ່ຕູ້ບ້ານຍາງຄຳ ບ້ານເຫຼົ່າ ຫຼືວ່າເຫຼົ່ານາຂະໜາຍ ປະມານນີ້ເນາະ. ເພິ່ນຍັງສານມວຍຢູ່ ກໍຢາກຫາເບິ່ງໄດ້ຍາກແລ້ວ ຄົນສານມວຍນະ ມີແຕ່ຄົນບ້ານເຮົານີ້ລະ ທີ່ຍັງສານມວຍຢູ່ເນາະ. ກໍຈະປະມານນີ້ພີ່ນ້ອງເອີຍ ແລ້ວກໍເບິ່ງ ໃຫ້ຄລິບບັນຍາຍໄປ ຖາມຫັ້ນຖາມນີ້ຂະເຈົ້າແດ່ຫັ້ນລະ ເພາະຂະເຈົ້າບໍ່ເຫງົາ. ກັບມາ ກະມາທັກທາຍສະບາຍດີເພິ່ນ. ຈັ່ງໃດ ຈັ່ງໃດກໍລູກຫຼານລຸ້ນໃໝ່ກໍຢ່າລືມຮັກສາຮີດຄອງປະເພນີ ຫຼືວ່າຮັກສາສີໄມ້ລາຍມືອັນດີງາມແບບນີ້ໄວ້ຫຼາຍໆແດ່ເດີ. ຜູ້ໃດທີ່ສານເປັນກໍໄດ້. ຄລິບນີ້ກໍແມ່ນບໍ່ໄດ້ເພີ່ມຄວາມໄວເນາະ ຄ່ອຍເບິ່ງຄ່ອຍຊົມໄປພີ່ນ້ອງເອີຍ. ຈັ່ງໃດກໍຢ່າລືມຝາກກົດໄລກົດແຊໃຫ້ບ່າວລອຍຄຳນຳແດ່ເດີ. ສຳລັບໃຜທີ່ກົດເຂົ້າມາເບິ່ງ ແລະເບິ່ງຈົນຮອດນາທີນີ້. ຮອດຊ່ຳບໍ່ປາກທາງ ປາກທາງນີ້ ບ່ອນຊຸມເຮົາຢູ່ຫາກໍບໍ່ໄດ້ໄກປານໃດເຮີ້ຍ ກໍໄກຢູ່ດອກ ປາກທາງນີ້ກໍຈັກຊິກະແບບໃດ ຂີ່ລົດກໍບໍ່ໄດ້ໄກປານໃດຫັ້ນນະ ເວົ້າງ່າຍໆກໍໄດ້. ລົງມາເນາະ. ໂອ້ ຫຼາຍໄດ໋ແຖວເຮົາ. ນາວໃຕ້ບໍ່? ໄກແລ້ວ ມັນຈາກພຸ້ນລະ ເກືອບຂົວເຊພຸ້ນລະ. ໂອ້ ແຕ່ວ່າມັນທາງດີ ບໍ່ໄດ້ກະໂຫຼກກະເຫຼກເນາະ ອອກໃສ່ທາງຍ່າງກະຊິ່ງເລີຍໂລດ. ນັ່ງລົດກໍ 20 ປາຍນາທີນະ ຈະເຂົ້າ 30 ພຸ້ນແຫຼະ ຂີ່ລົດຈັກຫັ້ນນະ. ຮອດກັນປັບ ຮອດກັນປັບ. ບໍ່ເຫິງດອກ. ອອກມາຕະຫຼາດບ່ອນດຽວກັນຫັ້ນແຫຼະ ກໍຄືກັບຕະຫຼາດອັນນີ້ແຫຼະນີ້ ຕະຫຼາດອີ່ຫຍັງ ບ້ານອີ່ຫຍັງ ທາງນາແດງຫັ້ນນະ. ກໍຄືກັບຕະຫຼາດນັ້ນແຫຼະ ພາກັນອອກໄປຕະຫຼາດແບບນັ້ນແຫຼະ ແຕ່ລະບ້ານລະບ້ານກໍຫຸ້ມອອກໄປຕະຫຼາດອັນດຽວຫັ້ນແຫຼະ. ບາງເທື່ອກໍພໍ້ກັນຢູ່ພຸ້ນແດ່ ມາຕະຫຼາດເດີລະ ເອີ້ນກັນເນາະ ຕະຫຼາດເປັນຕະຫຼາດເດີ ພໍ້ກັນຢູ່ຕະຫຼາດ ບາງເທື່ອກໍໄດ້ ບາງເທື່ອບໍ່ໄດ້ນັດກັນກໍໄປເຫັນກັນຢູ່ຕະຫຼາດ ມັນກໍບ່ອນດຽວກັນເນາະ ໄປຫາກິນເຂົ້າກິນນ້ຳບ່ອນດຽວກັນ. ໃຫ້ເພງເພິ່ນຊິເວົ້າ ເພິ່ນຊິມາເຮັດກ່ອນສົງການເພິ່ນເວົ້າ. ຢູ່ພຸ້ນເພິ່ນກໍບໍ່ອັດ ເພິ່ນຊິມາອັດຢູ່ພີ້ເພິ່ນເວົ້າ. ມັນຄັກເພິ່ນເວົ້າ. ມາແລ້ວກໍລົງໄປອັດໄດ້ທີ່ເນາະ ມາເມືອ ລົງໄປແລ້ວກໍລົງໄປ ແລ້ວກໍມາທ່ຽງຄືນ ມາແລ້ວກໍນອນນັ່ງຫງາງຢູ່ໃນຕຽງ ຊິແມ່ນເມົາແຈ້ງພໍ ພໍລຸກມາວ່ານອນໂຜຢູ່ໃນຕຽງ ເຂົ້າມາໃນເຮືອນ ເມົາແຫຼະ ມານອນຫັ້ນ ຜູ້ໃດ ຜູ້ດຽວແຕ່ກໍຖ້າກິນນ້ຳ ຜູ້ໃດມານອນນັ້ນ ແຕ່ຍາກ ບໍ່ກິນຮອດເຮືອນ ເມົານະຕາມເບິ່ງ. ຄລິບຂອງເຮົາກໍເດີນທາງມາຕອນສຸດທ້າຍແລ້ວພີ່ນ້ອງ ມື້ນີ້ຂໍລາໄປກ່ອນ. ຈັ່ງໃດກໍຢ່າລືມຝາກກົດໄລ້ ກົດແຊ ກົດຕິດຕາມ ກົດກະດິ່ງການແຈ້ງເຕືອນໃຫ້ແດ່ເດີ ເພື່ອບໍ່ພາດຄລິບໃໝ່ໆຂອງບ່າວລອຍຄຳ. ດຽວຈະນຳສະເໜີມາເລື້ອຍໆ ລົງຄລິບໃຫ້ພີ່ນ້ອງເບິ່ງໄປເລື້ອຍໆ. ຂໍຂອບໃຈ.